ສາມແນວຄິດສຳຄັນທີ່ນັກລົງທຶນລະດັບໂລກຂະເຈົ້າມີ. ໜຶ່ງ, ການບໍລິຫານຄວາມສ່ຽງຄືຫົວໃຈສຳຄັນທີ່ສຸດ. ນັກລົງທຶນລະດັບໂລກຢ່າງ ວໍເຣັນ ບັບເຟັດ ຫຼື ເຣ ດາລິໂອ ບໍ່ໄດ້ເລີ່ມຕົ້ນຈາກການຕັ້ງຄຳຖາມວ່າ ເຮົາຈະທຳກຳໄລໄດ້ເທົ່າໃດ, ແຕ່ເລີ່ມຕົ້ນຈາກການຕັ້ງຄຳຖາມວ່າ ເຮົາຂາດທຶນໄດ້ເທົ່າໃດ ແລະ ເຮົາຍອມຮັບມັນໄດ້ບໍ່? ສອງ, ເບິ່ງການລົງທຶນຄືການເປັນເຈົ້າຂອງທຸລະກິດ. ນັກລົງທຶນລະດັບໂລກບໍ່ໄດ້ເບິ່ງຫຸ້ນເປັນພຽງແຕ່ຕົວເລກ ຫຼື ກຣາຟທີ່ຂຶ້ນລົງ, ແຕ່ພວກເຂົາເບິ່ງວ່າການຊື້ຫຸ້ນເປັນສ່ວນໜຶ່ງຂອງທຸລະກິດ. ເຂົາບໍ່ສົນໃຈວ່າຕະຫຼາດໃນໄລຍະສັ້ນມັນຈະເປັນແບບໃດ, ແຕ່ໂຟກັສທີ່ອີກ 5 ປີ, 10 ປີຂ້າງໜ້າ, ທຸລະກິດນີ້ຍັງຈະເຕີບໂຕ ແລະ ສ້າງຜົນຕອບແທນໄດ້ດີຫຼືບໍ່? ດັ່ງຄຳເວົ້າຂອງ ຊາລີ ມັງເກີ ໄດ້ກ່າວໄວ້ວ່າ, ການລົງທຶນຄືການອົດທົນຖືຊັບສິນທີ່ມີຄຸນນະພາບໃນໄລຍະຍາວ. ແລະ ຂໍ້ທີສາມ, ການຄວບຄຸມອາລົມ ແລະ ມີວິໄນ. ຈິດຕະວິທະຍາໃນການລົງທຶນຈະເປັນສິ່ງທີ່ແຍກລະຫວ່າງນັກລົງທຶນທີ່ປະສົບຜົນສຳເລັດອອກຈາກຄົນສ່ວນໃຫຍ່.